ໄດ້ເວລາກິນເຂົ້າທ່ຽງແລ້ວ ກະກຽມອາຫານ ເພາະວ່າເຂົ້າທ່ຽງກັບເຂົ້າເຊົ້າເປັນຄາບໜຶ່ງ. ອາຫານມື້ນີ້ບໍ່ມີຫຍັງຫຼາຍ ມີໜໍ່ໄມ້ໄລ່ຊື້ມາແຕ່ຕະຫຼາດ ມີຜັກຫອມປ້ອມ ແລະ ຜັກຊີ ແລ້ວກະມີຕົ້ມຊີ້ນງົວ ຫຼື ກະດູກງົວ. ມາເດີ ກິນເຂົ້າເດີ ຜູ້ໃດຢາກກິນເຂົ້າ ເຂົ້າທ່ຽງ ເຂົ້າເຊົ້າ ເຜີໆຊິເປັນເຂົ້າແລງນຳພ້ອມອີກ. ໂອ້ຍ.